ໂດຍ ນະມັດສະການພະອາຈານ, ຄືວ່າການໃຫ້ທານນີ້ມີຫຼາຍຮູບແບບເນາະ, ແລ້ວແຕ່ເຫດ ແລ້ວແຕ່ປັດໄຈ, ແຕ່ວ່າຂ້ານ້ອຍໄດ້ຍິນຂ່າວວ່າພະອາຈານຈະສ້າງພະປະທານປາງນາກປົກ, ຂ້ານ້ອຍກໍເລີຍຢາກຮູ້ວ່າອານິສົງໃນການສ້າງພະນີ້ນະ ຂ້ານ້ອຍຈະໄດ້ຫຼາຍໄດ້ໜ້ອຍປານໃດ? ຂ້ານ້ອຍສາທຸເມດຕາແດ່. ຄືການສ້າງພະພຸດທະຮູບນີ້ວ່າຈະໄດ້ອານິສົງເທົ່າໃດ? ໂດຍ ແບບໃດ? ກໍຄືໃນພະໄຕປິດົກເພິ່ນບໍ່ໄດ້ຕັດໄວ້ວ່າ ສ້າງພະພຸດທະຮູບນີ້ວ່າໄດ້ອານິສົງເທົ່າໃດເທົ່າໃດ, ເພາະວ່າແຕ່ກ່ອນພະພຸດທະຮູບນີ້ກະບໍ່ທັນມີ ກໍຫາກະມີຕອນສະໄໝພະນາກະເສມ ກໍຄື 500 ປີ ຕອນທີ່ພະພຸດທະເຈົ້າເພິ່ນປະລິນິບພານແລ້ວ. ແຕ່ຖ້າເຮົາອຸປະມາກໍຄືການສ້າງພະນີ້ກໍດີກວ່າສ້າງມານ ເພາະວ່າສ້າງພະນີ້ຄືສ້າງຄຸນງາມຄວາມດີເປັນຕົວແທນ ເປັນນາມສົມມຸດຂອງພະພຸດທະເຈົ້າ ເປັນຕົວແທນຂອງພະພຸດທະເຈົ້າ. ເຖິງແມ້ວ່າມັນຈະເປັນອິດ ເປັນປູນ ເປັນຊາຍກໍຕາມ, ແຕ່ເຮົາໃຫ້ເບິ່ງໄປເລິກໆກວ່ານັ້ນວ່າ ພະພຸດທະເຈົ້າເພິ່ນເປັນຈັ່ງຊີ້ຈັ່ງຊີ້ ເຂົາ ພໍ່ແມ່ຄູບາອາຈານເພິ່ນໄດ້ເຮັດໄດ້ພາມາ. ແຕ່ເຮົາໃຫ້ສ້າງພະສ້າງເຈົ້າກໍຄືເອົາໄວ້ຖ້າກາບ ເອົາໄວ້ຖ້າບູຊາ ແລະ ນຶກເຖິງອົງສົມເດັດສຳມາສຳພຸດທະເຈົ້າ, ເອົາໄວ້ເປັນທີ່ສວດມົນ, ເອົາໄວ້ເປັນທີ່ປະຕິບັດທຳ, ເອົາໄວ້ເປັນທີ່ເພິ່ງທາງໃຈ. ບາງຄົນກໍຖາມວ່າ ເອ ອາຈານ ສ້າງພະນີ້ມັນໄດ້ອານິສົງເທົ່າໃດ? ການທີ່ສ້າງພະສ້າງນີ້ ອຸປະມາບໍ່ໄດ້ ແລ້ວແຕ່ເຮົາສັດທາ. ຖ້າເຮົາສັດທາໃນພະພຸດທະເຈົ້າຢ່າງເຕັມປ່ຽມ ຢ່າງເຕັມຫົວໃຈນີ້ນະ, ເຮົາສ້າງແລ້ວລະນຶກເຖິງເພິ່ນ, ເວລາເຮົານັ່ງສະມາທິ, ເວລາເຮົາສວດມົນ, ເວລາເຮົາເຮັດຫຍັງກະຢ່າ, ເຮົາມີພະພຸດທະເຈົ້າຢູ່ໃນໃຈຕະຫຼອດ, ເນ່ຍ ມັນຈະໄດ້ອານິສົງໃຫຍ່ ໄດ້ບຸນໃຫຍ່. ຖ້າຜູ້ໃດນຶກເຖິງເພິ່ນ, ພະພຸດທະເຈົ້າຍັງວ່າ ຜູ້ໃດເຫັນທຳ ຜູ້ນັ້ນກໍເຫັນເຮົາ. ຖ້າຜູ້ໃດປະຕິບັດທຳ, ຜູ້ໃດຖືສິນ ສວດມົນ ພາວະນາ ກໍຊິເຫັນພະພຸດທະເຈົ້າຕາມສົມຄວນແກ່ອິນຊີຂອງເຮົາ. ເພາະສະນັ້ນແລ້ວ ການສ້າງພະນີ້ກໍຄືສ້າງເພື່ອລະນຶກນຶກເຖິງຄຸນງາມຄວາມດີ, ລະນຶກນຶກເຖິງພະພຸດ ພະທຳ ພະສົງ, ລະນຶກນຶກເຖິງພະພຸດທະເຈົ້າ, ໂດຍສະເພາະເຈາະຈົງກໍຄືອົງສົມເດັດສຳມາສຳພຸດທະເຈົ້ານີ້ລະ. ແຕ່ກໍບໍ່ມີວ່າ ເພິ່ນບໍ່ເຄີຍໄດ້ຕັດໄວ້ວ່າ ເອ ສ້າງພະພຸດທະຮູບອົງນີ້ຈະໄດ້ອານິສົງເທົ່ານັ້ນເທົ່ານີ້. ໂອ້ ບໍ່ມີເນາະ ຂ້ານ້ອຍເນາະ. ແມ່ນ ແຕ່ທັງນັ້ນທັງນີ້ກໍຄືຕ້ອງມີສັດທາກ່ອນເຖິງຈະສ້າງໄດ້ເດີ. ໂອ້ ສາທຸ. ຕອນນີ້ພະອາຈານກໍກຳລັງລວບລວມປັດຈຸປັດໄຈຈາກຄະນະສາຍບຸນສາຍຍາຕິທຳ ທີ່ຮ່ວມກິນຮ່ວມທານ ຮ່ວມສ້າງຮ່ວມສາ ຮ່ວມສົມທົບທຶນໃນການສ້າງພະພຸດທະຮູບປາງນາກປົກ. ບາງຄົນກໍຮ່ວມ 10 ບາດ 20 ບາດ, ບາງຄົນກໍຮ່ວມ 10 ພັນ 20 ພັນກີບເນາະ. ກໍສາມາດຮ່ວມດ້ວຍຊ່ວຍກັນເດີ, ຮ່ວມກິນຮ່ວມທານ, ຮ່ວມສ້າງຮ່ວມສາ, ສ້າງໄວ້ໃຫ້ລູກໃຫ້ຫຼານ, ໃຫ້ບ້ານໃຫ້ເມືອງ, ໃຫ້ກັບພະພຸດທະສາສະໜາ. ໂຍມພໍ່ໂຍມແມ່ໂຍມພີ່ທ່ານໃດຢາກຈະຮ່ວມກໍສາມາດຮ່ວມໄດ້ເດີ. ຢ່າຕົກຂະບວນບຸນເດີ. ຕັ້ງຈິດອະທິຖານດີໆ. ຮ່ວມບຸນຄັ້ງນີ້ໃຫ້ສະບາຍຈິດສະບາຍໃຈ. ຄິດຊະວ່າເຮັດບຸນຕ້ອນຮັບປີໃໝ່, ເປີດໂຊກເປີດລາບ, ເປີດວາດສະໜາ, ເປີດບາລະມີ, ເປີດດວງຊະຕາເສດຖີ, ເປີດດວງການເງິນການງານ, ແກ້ດວງຕົກແກ້ດວງຊວຍ. ສ້າງນຳກະທຳບຸນຄັ້ງນີ້ ອຸທິດບຸນກຸສົນໃຫ້ກັບເຈົ້າກຳນາຍເວນເນາະ. ຢ່າຕົກຂະບວນບຸນເດີ, ຮ່ວມດ້ວຍຊ່ວຍກັນ. ຂໍຈະເລີນພອນ.